ຕື່ນເຊົ້າມາອອກກຳລັງກາຍເນາະ. ການອອກກຳລັງກາຍກໍເປັນສິ່ງທີ່ດີ ເຮັດໃຫ້ເປັນກິດຈະວັດປະຈຳວັນເນາະ. ແມ່ເຖົ້າຊະວ່າ ໂອ້ຍ ຢາກກິນເອີບບອນເດ້ ວ່າຊັ້ນ. ບອນເຮົາບັກຫຼາຍໆນະ ມາເຮັດກິນເດ້ດູ ວ່າຊັ້ນ. ມື້ນັ້ນກໍເຮັດເອາະໃຫ້ກິນແລ້ວເນາະ ແຊບ. ມື້ນີ້ຢາກກິນຂະໜາບບອນ. ແມ່ແກ້ວກໍເລີຍວ່າໄປເກັບເອົາແຕ່ໃບມັນເນາະ ບອນມັນງາມໆ ເກັບເອົາແຕ່ໃບມັນ. ເກັບເອົາມາແລ້ວກໍເອົາມາລ້າງເນາະ. ນີ້ກໍເປີດໄຟໄວ້ຊິໜຶ້ງໃບບອນເນາະ. ເກັບມາແລ້ວກໍມາລ້າງໃຫ້ມັນສະອາດທັງນອກທັງໃນ ລ້າງສອງຮອບພຸ້ນແຫຼະ. ລ້າງແລ້ວ ແລ້ວກໍເອົາມາພັນກັນເນາະ ເອົາມາພັບໆ ເຮັດສາມຈຸ່ມໜຶ່ງ ໃສ່ໃນໝໍ້ໄວ້ ໃສ່ໃນໝໍ້ ມັນຈັ່ງສຳບາຍ ເຮົາບໍ່ຖ້າຕັດກໍໄດ້ເນາະ. ພັບໆ ແມ່ແກ້ວເຮັດເປັນສາມອັນ ພັບໆ ແລ້ວກໍເອົາຍັດໃສ່ ໜຶ້ງເນາະ ໜຶ້ງບຶດດຽວກໍສຸກ. ໂດຍ ສຸກແລ້ວກະຊິເປັນສະພາບແບບນີ້ແຫຼະ ເພາະວ່າບອນມັນໜຶ້ງສຸກໄວເນາະ ໜຶ້ງບຶດດຽວໜຶ່ງບໍ່ຮອດ 15 ນາທີກະສຸກລະ ເປື່ອຍນີ້ ອ່ອນຫຍອບໝົດ. ໂດຍ ແກ້ວມະນີຕັດຕອງໃຫ້ ຊິມາຫໍ່ອັນນ່າ ເອີບບອນເນາະ. ອັນນີ້ແມ່ນກ້ວຍທະນີໄດ໋ນີ້ ຢູ່ຂ້າງຟາກເບື້ອງນັ້ນ. ອັນນີ້ແມ່ນເຄື່ອງປະກອບມັນເນາະ ມີໝູສາມຊັ້ນມາບົດໃຫ້ມັນມຸ່ນ ໝາກເຜັດນີ້ຊິປ່ອຍ. ອັນນີ້ເຄື່ອງຊິຕຳໃສ່ເອີບບອນເນາະ ເຮົາຊອຍໆ ແລ້ວໃສ່ ຕຳໃສ່ເອີບບອນ ເພາະວ່າຕຳແລ້ວຊິໄປຜັດເນາະ. ນີ້ເຮົາຊິໃສ່ຄົກຕຳ. ອັນນີ້ໄດ້ມາກໍຊິໄດ້ໜ້ອຍດຽວເນາະ ໜຶ້ງແລ້ວມັນກໍຊິເປື່ອຍ ເຮົາບໍ່ເອົາອັນນ່າ ເຮົາບໍ່ເອົາກ້ານເນາະ ເຮົາເອົາແຕ່ບອນນີ້. ນີ້ກໍໄດ້ບັກຫຼາຍເລີຍໃນນີ້ນະ ເຫັນບໍ່ ມັນຫອມຢູ່. ຕອງກະຕອງໃນບ້ານເນາະ ຕອງກ້ວຍທະນີ ຊື້ເພິ່ນກະແພງເດ້ ໝື່ນລະແສນພຸ້ນນະ. ໃບຕອງນີ້ນະ ແພງບໍ່ແພງ ປູກເອົາຢູ່ບ້ານຢູ່ເຮືອນເຮົາ ສະດວກສະບາຍໃນການໃຊ້. ອັນນີ້ກໍແມ່ນຕຳເຄື່ອງຫອມເນາະ ຜັກບົ່ວ ສີໄຄ ໝາກເຜັດເນາະ ຕຳແລ້ວເຮົາກໍຊິຄວັດອອກ. ບັດນີ້ເຮົາກໍຊິເອົາບອນໃສ່ຕຳ ຕຳບອນນີ້ໃຫ້ມັນແຫຼກໆເນາະ ຕຳແຫຼກໆ ແລ້ວເຮົາຈັ່ງມາເອົາໄປຜັດ. ໂດຍ ໄປເບິ່ງກັນເລີຍ. ມີແຕ່ໃບມັນກໍເລີຍວ່າຂຽວງາມເນາະ ຕຳບາດດຽວມັນກໍແຫຼກເປັນຕົວໆ. ໂອເຄ ໄດ້ແລ້ວ. ໂດຍ ອັນນີ້ເຮົາຕຳມາແລ້ວເນາະ ຜັກບົ່ວ ໝາກເຜັດ ແລ້ວກັບສີໄຄ ຕຳມາແລ້ວເຮົາກໍມາຂົ້ວບາດນີ້. ໂອ້ ຂົ້ວໃຫ້ມັນຫອມເນາະ. ອັນນ່າ ຜູ້ໃດຊິເຮັດອັນແບບໃດຫັ້ນ ແມ່ແກ້ວບໍ່ຮູ້ເນາະ ອັນນີ້ແຕ່ວ່າເປັນສູດແມ່ແກ້ວ. ຂົ້ວຫອມໆ ແລ້ວເຮົາກໍຊິເອົາຊີ້ນໝູໃສ່ ໝາກເຜັດນີ້ເຮົາຊິປ່ອຍເນາະ. ຂົ້ວຈົນຊີ້ນໝູໃຫ້ມັນສຸກດີພຸ້ນແຫຼະເນາະ ແລ້ວເຮົາຈັ່ງປຸງເຄື່ອງ ເອົາແປ້ງນົວໃສ່ໜ້ອຍໜຶ່ງ ຂະໜໍໃສ່ໜ້ອຍໜຶ່ງ ເອົານ້ຳປາໃສ່ໜ້ອຍໜຶ່ງ ປຸງຕາມໃຈຊອບເນາະ ຜູ້ໃດມັກເຄັມມັກຈາງມັກນົວກະປຸງເອົາ. ບາດແລ້ວເຮົາກະຕັກບອນໃສ່ ບາດນີ້ນະ ຕັກບອນທີ່ເຮົາຕຳນັ້ນ ຕັກໃສ່ແລ້ວກະຂົ້ວ ເພາະວ່າໃຫ້ບອນມັນສຸກກັບຊີ້ນເນາະ ເວລາເຮົາປີ້ງເຮົາຈັ່ງຊິບໍ່ໄດ້ໃຊ້ເວລາດົນ ມັນກະຊິສຸກເບິດລະ ເຄື່ອງໃນທີ່ວ່າເຮົາຜັດເຂົ້າກັນນີ້ເນາະ. ໂດຍ ໄປເບິ່ງກັນເລີຍ ແຊບໆ. ແລ້ວເຮົາກໍຊິມາຫໍ່ເນາະ ບາດນີ້ເນາະ ຫໍ່ ເຮົາເຮັດຕອງຫຼາຍຊັ້ນເດ້ ໃບຕອງນີ້ກໍເອົາມາໜຶ້ງ ເຮັດຫຼາຍຊັ້ນເດ້ ເພາະວ່າເຮົາຊິປີ້ງເນາະ. ໂອເຄ ຫໍ່ກໍບໍ່ງາມປານໃດເນາະ ເພາະວ່າຕອງມັນນ້ອຍ ກໍເລີຍວ່າຫໍ່ພໍໃຫ້ມັນປີ້ງໄດ້ເນາະ. ຫໍ່ແລ້ວເຮົາກໍຊິເອົາມາປີ້ງ ປີ້ງໄຟອ່ອນໆເນາະ ບໍ່ໃຫ້ເຮັດໄຟແຮງ. ເຮົາຊິຮອງໝາກຫີນຂຶ້ນອີກ. ໂດຍ ປີ້ງແລ້ວລະສຸກເບື້ອງນີ້ລະ ເຮົາກໍຊິມາພິກອີກເບື້ອງໜຶ່ງເນາະ ໃຫ້ມັນສຸກທັງສອງຟາກ. ຫອມ ມັນຊິຫອມໃບຕອງແຫຼະ ອອກມາຫອມຂະໜາບບອນຫັ້ນແຫຼະ ຫອມໃບຕອງແດ່ ຫອມບອນຢູ່ໃນຫັ້ນແດ່ເນາະ. ໂດຍ ໂຫ ອັນນີ້ຊິມາໄຂໃຫ້ເບິ່ງ. ໂອເຄ ມືກ້ອງກໍບໍ່ຢູ່ເນາະ ຖ່າຍໃຫ້ແລ້ວກໍໄປວຽກ ແມ່ແກ້ວກໍຖ່າຍເອງ ຊິເປັນວິນໆໜ້ອຍໜຶ່ງ ອົດເອົາເດີ ທັງຖ່າຍແລ້ວກໍທັງຢາກໃຫ້ທ່ານຜູ້ຊົມເຫັນແດ່ເນາະ. ໜ້າຕາກໍຊິປະມານນີ້ແຫຼະ ສຸກອອກມາແລ້ວນະ. ເດ້ ໜ້າແຊບບໍ່ນີ້ ດີຕໍ່ສຸຂະພາບເດີ. ແລ້ວລຽບຮ້ອຍແລ້ວເນາະ ເອິບບອນ ແມ່ເຖົ້າຢາກ ກໍເລີຍໃບຕອງ ແຊບໆ ແມ່ນບໍ່ແມ່ເຖົ້າ? ແຊບໂອ້ ເດ້ ເອິບບອນເນາະ ເອົາກິນ ທ້າກິນເນາະ ຄັບ ນະ ກິນເຂົ້ານຳກັນ. ຮ້ອນໆ ໂອເຄ. ໂອ້ ແກ້ວມະນີນີ້ມາເຂົ້າໜ້ອຍແທ້ ເອົາມາກິນ. ໂອ້ ແຊບເນາະແມ່ເຖົ້າເນາະ ແຊບ ຄຳເຂົ້າຄຸຍຊະເບິ່ງເດີ. ເອິບບອນ ຄັບ ມືເອົາ ອັນນີ້ກໍຍັງແມ່ນອັນເກົ່າຢູ່ເນາະ. ສະບາຍເນາະ.